ການເສຍສະຕິແມ່ນການບໍ່ຮູ້ສຶກຕົວ ເຊິ່ງເກີດຂຶ້ນຈາກອຸບັດຕິເຫດ ຫຼື ພະຍາດບາງຊະນິດທີ່ເຮັດໃຫ້ລະບົບປະສາດທຳງານ ເຊັ່ນ ລະບົບປະສາດບໍ່ປົກກະຕິ ເຊັ່ນວ່າ ມີການເສຍພາກສ່ວນໃດພາກສ່ວນໜຶ່ງ ຫຼື ເສຍທັງໝົດຂອງການຕິດຕໍ່ພາຍນອກ ຄືການເໜັງຕີງ, ຄວາມຮູ້ສຶກ, ຄວາມສະຫຼາດສະຫຼຽວ ແລະ ສິ່ງທີ່ຍັງເຫຼືອໃຫ້ເຮົາຮູ້ວ່າຄົນຜູ້ນັ້ນຍັງມີຊີວິດຢູ່ ຄື ການຫາຍໃຈ, ການເດີນຂອງເລືອດ, ການຖ່າຍເທ, ແຕ່ວ່າບໍ່ຮູ້ສຶກ. ອາການດັ່ງນີ້ມີໄວ້ບໍ່ຫຼາຍກໍໜ້ອຍ ເພື່ອເຮັດໃຫ້ຮູ້ວ່າຄົນຜູ້ນັ້ນຍັງມີຊີວິດຢູ່. ໜຶ່ງ, ເກີດອຸບັດຕິເຫດກະທົບຫົວ, ເລືອດໄຫຼໃນສະໝອງ, ເນື້ອງອກໃນສະໝອງ, ເຍື່ອຫຸ້ມສະໝອງອັກເສບ, ເບົາຫວານ, ຕັບອັກເສບ ມາຈາກການເບື່ອເມົາ ເຊັ່ນ ເຫຼົ້າຢາ ຫຼື ຢານອນຫຼັບ, ອາຫານເປັນພິດ. ອາການຄົນເຈັບນອນຢຽດບໍ່ຮູ້ສຶກຕົວ. ຖ້າເຮົາຖາມລາວອາດຈະຕອບຄ່ອຍໆ ຫຼື ອາດບໍ່ຕອບເລີຍກໍໄດ້ ຫຼືວ່າເອົາເຂັມແທງ, ລາວອາດຈະຮູ້ສຶກໜ້ອຍໜຶ່ງ ຫຼື ບໍ່ຮູ້ສຶກເລີຍ. ຖ້າປຸກໃຫ້ຕື່ນ ລາວກໍຈະເສີຍເລີຍ. ວິທີປິ່ນປົວ. ໜຶ່ງ, ຖ້າບໍ່ຫາຍໃຈຕ້ອງເຮັດການຫາຍໃຈທຽມໃຫ້. ສອງ, ຖ້າຍັງຫາຍໃຈຢູ່ໃຫ້ເອົາຄົນເຈັບນອນຫງາຍໃຫ້ຫົວງ່ຽງໄປທາງຂ້າງ. ຖ້າວ່າໜ້າລາວແດງ, ຍໍຫົວລາວໃຫ້ສູງຂຶ້ນໜ້ອຍໜຶ່ງ. ສາມ, ຫ້າມເລືອດໃຫ້ຢຸດ ຖ້າມີເລືອດໄຫຼ. ສີ່, ແກ້ເຄື່ອງນຸ່ງຫົ່ມອອກ. ຫ້າ, ຖ້າຢູ່ໃນເຮືອນຕ້ອງໄຂປະຕູປ່ອງຢ້ຽມອອກ ເພື່ອໃຫ້ຄົນເຈັບໄດ້ຮັບອາກາດພຽງພໍ. ຖ້າມີຄົນມາຫຸ້ມຫຼາຍ ກໍບອກໃຫ້ອອກຈາກຄົນເຈັບ. ຫົກ, ຫ້າມດື່ມນ້ຳ ຫຼື ອາຫານເດັດຂາດ, ຈະເຮັດໃຫ້ລົງປອດ, ຫຼອດລົມຕາຍໄດ້. ເຈັດ, ສົ່ງຄົນເຈັບໄປໂຮງໝໍດ່ວນ.